ເກີດເປັນຄົນ ຢ່າໝິ່ນເງິນນ້ອຍ, ຢ່າຄອຍວາສະໜາ, ຢ່າດູຖູກຄົນຈົນ. ເພາະວ່າຫຍັງ? ຖ້າເຮົາໄປໝິ່ນເງິນນ້ອຍນະ, ລືມເກັບສິບເກັບຫ້ານະ, ຢ່າລືມເດີວ່າເງິນຫຼາຍມັນກະມາຈາກນ້ອຍ. ຖ້າເຮົາໄປມົວແຕ່ຄອຍວາສະໜາ, ບໍ່ກ້າລົງມືເຮັດ, ບໍ່ກ້າລົງມືທຳນີ້, ມັນກໍບໍ່ເກີດປະໂຫຍດ, ມັນກໍບໍ່ເກີດຜົນ. ແລະກໍຢ່າດູຖູກຄົນຈົນ. ຄົນຈົນເຂົາອາດຈະຈົນກໍຈິງໃນມື້ນີ້, ແຕ່ອາດບໍ່ແນ່ໃນມື້ໜ້າ ຫຼື ມື້ຕໍ່ໆໄປ ເຂົາກໍອາດຈະລ່ຳຈະລວຍຂຶ້ນ. ບາງທີເຂົາກໍອາດຈະສ້າງເນື້ອສ້າງຕົວ, ເຂົາກໍກຳລັງສ້າງເນື້ອສ້າງຕົວ, ກຳລັງເຮັດທຸລະກິດ, ກຳລັງຫາຄ້າຫາຂາຍ. ເຂົາກໍຄ່ອຍມີຄ່ອຍເປັນຄ່ອຍໄປ. ຕອນນີ້ຍອດປັດຈຸປັດໄຈ, ຍອດຜ້າປ່າປັດຈຸປັດໄຈຢູ່ວັດບ້ານນາຄູນນ້ອຍ, ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ນຳໜ້າພາທາງໂດຍພໍ່ແມ່ຄູບາອາຈານ ເປັນຕົ້ນວ່າທ່ານໃຫຍ່ວັນຄຳ, ອາຈານໃຫຍ່ສີທົນ, ອາຈານເກດ, ອາຈານອຸໄທ ແລະກໍຄູບາອາຈານທຸກທ່ານທຸກອົງ ພ້ອມກັບຄະນະສາຍບຸນສາຍຍາດຕິທຳ ທັງໝົດທັງມວນນີ້ ທັງໝົດທັງມວນ 605 ລ້ານກີບ. ສາທຸ. ດຽວຄ່ອຍຕໍ່ຍອດກັນອີກ ວ່າຊິໄດ້ເທົ່າໃດເທົ່າໃດ. ສ່ວນພະອາຈານ